ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ນ້ອມນະມັດສະການພະອາຈານໃຫຍ່ ເຈົ້າອາວາດວັດຊົງຈູ ພ້ອມດ້ວຍຄະນະສົງ ແລະ ອອກຕົນຍາດໂຍມປະຊາຊົນຊາວເກົາຫຼີໃຕ້ ດ້ວຍຄວາມເຄົາລົບນັບຖື ແລະ ຮັກແພງເປັນຢ່າງຍິ່ງ. ສະນັ້ນ ໃນເມື່ອຮູ້ຂ່າວ ໃນໂອກາດທີ່ພະອາຈານພ້ອມດ້ວຍຄະນະສົງ ປະຊາຊົນຊາວເກົາຫຼີ ໄດ້ຕັ້ງໃຈມີຄວາມຫ້າວຫັນພ້ອມພຽງທີ່ຈະຈັດກິດຈະກຳອັນເປັນບຸນວັນສຳຄັນໃນວັນວິສາຂາບູຊານີ້ ໃນນາມຂ້ານ້ອຍ ຫຼືວ່າອາດຕະມາ ໃນນາມເພື່ອນສາທະມິກ ກໍມີຄວາມດີອົກດີໃຈ ແລະ ກໍຂໍອະນຸໂມທະນາເຊີດຊູບູຊາ ທີ່ພະອາຈານໄດ້ເປັນຕົວແທນຂອງພະພຸດທະເຈົ້າ ໄດ້ເປັນຜູ້ນຳເອົາທຳມະມາສູ່ສັງຄົມ ເພື່ອໃຫ້ປະຊາຊົນຊາວເກົາຫຼີ ກໍຄືຊາວພຸດໂລກ ໄດ້ມີຄວາມສຸກຄວາມສະຫງົບ ເພື່ອຕໍ່ຍອດເຂົ້າໄປສູ່ຄວາມເປັນສັນຕິພາບໂລກ. ໂດຍຄວາມເປັນຈິງ, ຍາມໃດຄະນະສົງລາວກໍໄດ້ໃຫ້ຄວາມສຳຄັນຂອງວັນວິສາຂາສະເໝີມາ, ດັ່ງທີ່ເຫັນໃນກິດຈະກຳພາບບັນຍາກາດຕ່າງໆ, ໂດຍສະເພາະຫຼັກສິນຫ້າ ອັນເປັນຫຼັກທຳມະຄຳສອນທີ່ຈະປົກປ້ອງ ເປັນເກາະປ້ອງກັນໄພອັນຕະລາຍທາງດ້ານຈິດໃຈ, ຮ່າງກາຍ ແລະ ວາຈາ ຂອງປະຊາຊົນຊາວພຸດທົ່ວໂລກ ກໍຄືຊາວພຸດເກົາຫຼີ. ສະນັ້ນ ໃນໂອກາດເປັນວັນສຳຄັນຂອງພະພຸດທະສາສະໜາ ຮ່ວມຈັດວັນວິສາຂາບູຊາໃນສ່ວນນີ້ ກໍຂໍໃຫ້ຄວາມສຸກ, ຄວາມສະຫງົບ, ຄວາມສັນຕິສຸກ ສູ່ຄວາມເປັນສັນຕິພາບ ຈົ່ງເກີດມີແກ່ປະຊາຊົນຊາວພຸດເກົາຫຼີ ກໍຄືຊາວພຸດທົ່ວໂລກ. ຈຶ່ງຂໍນະມັດສະການ ຂໍຂອບໃຈ ສະແດງຄວາມຮັກແພງພະອາຈານເປັນພິເສດເປັນຢ່າງຍິ່ງ. ຂໍນະມັດສະການ ຂໍຂອບໃຈ.